ຍັງຊັ້ນຫັ້ນ ດຽວນີ້ນີ້ ອີນີ້ມາມັນກໍຢາກໄດ້ເງິນເມືອ ເພາະວ່າຫຍັງ ຄັນບໍ່ເມືອ ຄັນເມືອບໍ່ມີເງິນເມືອນີ້ ໂຕກໍຮູ້ຕົວະ ຄົນຢູ່ຕ່າງປະເທດມາເຮັດການນັ້ນ ສຸດມັນແສນທຸກ ມັນທຸກແທ້ໃດ໋ ຄົນຢູ່ຕ່າງປະເທດນີ້ນະ ບໍ່ໄດ້ແມ່ນຄົນທີ່ມີເດ້. ຄັນຄົນມີໄດ້ປະລິນຍາບໍ ອັນນັ້ນຫັ້ນໄຄຢູ່ ຄືພວກຢູ່ເມືອງຝຣັ່ງຫັ້ນນະ ອັນພວກຢູ່ອາເມລິການີ້ແມ່ນກຳມະກອນໝົດແຫຼະ ອັນລຸ້ນເກົ່າຫັ້ນນະ ລຸ້ນລູກພວກນີ້ມັນຈັ່ງຄ່ອຍມີລະດັບແດ່. ຈັ່ງຊັ້ນຫັ້ນມາເວົ້າວ່າຕ້ອງເຂົ້າໃຈວ່າ ອັນຊິແກ້ໄດ້ ຕັ້ງແຕ່ແກ້ແຕ່ບ່ອນຫັ້ນລະໄດ້ ດິນຕົວໜ້າທາງຫັ້ນແຫຼະ ຕົວເຮືອນນັ້ນກໍຕ້ອງໃຫ້ຮັບຮູ້ວ່າແມ່ນເຮືອນຂອງອາຊ່ອຍຢູ່ຄືເກົ່າເນາະ ມັນເປັນແນວນັ້ນ. ແລ້ວບາດນີ້ ຄັນວ່າພວກໂຕຊິເອົາ ບ້ານເມືອງເຂົາຂາຍເທົ່າໃດ ສົມມຸດເຂົາຂາຍ 100 ພວກໂຕຊື້ກໍຊິໄປ ໂອ້ ກໍບໍ່ໄດ້ເລີຍເວີຍ ໃຫ້ 60 ບໍ 70 ບໍ ກໍແລ້ວແຕ່ ໃຫ້ມັນເໝາະສົມຫັ້ນແຫຼະ. ເຮັດຈັ່ງຊີ້ເນາະ. ເອົາໄປ ບໍ່ເອົາ ບໍ່ເນາະ ສອງເທື່ອແລ້ວເດ້ ເອົານະ ໂອ້ ໃຜ ເອົາ ນີ້ຄືວ່າຈັ່ງຊີ້ເນາະ. ຈັ່ງຊີ້ ເຮົາກໍຄິດວ່າເນາະ ເອົາລະບຽບຂອງລັດເນາະ ຂອງເຮືອນໃນບ້ານເນາະ ມັນຢູ່ໃນຂອບເຂດເນື້ອທີ່ເທົ່າໃດເນາະ ມາລົມກັນເນາະ ຄັນວ່າເຈົ້າທີ່ລາວຊິເອົາ ອັນນັ້ນບໍ່ຂາຍບໍ່ໄດ້ຫວາພໍ່ລຸງ? ອັນໃດ? ເຮືອນ ບໍ່ທັນຂາຍເຮືອນນະ ບໍ່ທັນເວົ້າເທື່ອນະ ເລື່ອງເຮືອນ ມັນບໍ່ເວົ້າຂາຍດຽວນີ້ ມີແຕ່ວ່າ ເຮືອນຂາຍ ເລື່ອງຂາຍມັນຂາຍໄດ້ ແຕ່ວ່າຜູ້ຊິຂາຍເຈົ້າໄດ້ຫັ້ນເນາະ ຕຸ້ຍເນາະ ມັນກໍຕໍ່ເມື່ອວ່າ ຜູ້ຢູ່ ຜູ້ຮັກສາ ຜູ້ຄຸ້ມຄອງ ອັນນີ້ລະບຽບຂອງເພິ່ນມີ ອັດຕາລັດມັນມີເທົ່ານີ້ ໂອເຄ ຊ່ອຍໃຫ້ເຈົ້າໄດ້ ສົມມຸດວ່າເນາະ ບັນຫາຕົວໜຶ່ງເນາະ ແຕ່ວ່າ ກໍໃຫ້ສົມມາພາຄວນ ອ້າຍນ້ອງເຮົາຊິໃຫ້ກັນເນາະ. ອ້າຍນ້ອງຂ້ອຍຮັກເຮືອນຫຼັງນີ້ ຂ້ອຍບໍ່ຢາກຂາຍ. ມັນກໍບໍ່ຂາຍແລ້ວ ເລື່ອງຂາຍນະ ບໍ່ໄດ້ເວົ້າເລື່ອງຂາຍ. ຟັງກ່ອນແມ່ ຟັງບໍ່ເວົ້າ ຟັງບໍ່ເວົ້າ ຟັງສາກ່ອນ. ຂ້ອຍວ່າຊິໃຫ້ເຈນີ້ຮັກສານະ ສົມມຸດວ່າເນາະ ເຈລາວມີເງິນໃຫ້ເຈົ້າ ສົມມຸດວ່າເນາະ ລະບຽບເພິ່ນໃຫ້ເຈົ້າໄດ້ເທົ່ານີ້ ເຈນີ້ໃຫ້ ສົມມຸດວ່າຊ່ວຍເຈົ້າໄດ້ເທົ່ານີ້ ເວລານີ້ຫັ້ນນະ ໃຫ້ເວົ້າກັນແບບບໍ່ໃຫ້ຜິດກັນຫັ້ນນະ ກັນນ້ອຍຈັ່ງຊັ້ນ ເພາະວ່າ ເຈ ສົມມຸດວ່າດຽວນີ້ ມູນຄ່າເງິນຕົວນີ້ເພິ່ນຕີລາຄາແລ້ວ ມູນຄ່າຂອງລັດຖະບານເຮົາຕີລາຄາໃຫ້ລະ ມັນຢູ່ຂອງເຂດນີ້ນະ ແຕ່ວ່າເຂົາເຈົ້າວ່າ ເຈົ້າຊິຮຽກຮ້ອງໄປຈັ່ງຊັ້ນ ຈັ່ງຊັ້ນ ຈັ່ງຊັ້ນນັ້ນ ມັນບໍ່ໄດ້ແບບນີ້ເນາະ ຄັນເວົ້າຈັ່ງຊັ້ນ ເປັນຕົ້ນນາຄືກັນ ນານີ້ ແນ່ນອນ ມັນກໍບໍ່ເອົາດອກເຈນະ ມັນກໍຮັກສາໄວ້ພວກເຈົ້າຄືກັນ ເພາະວ່າແຕ່ຄອງເມືອງ ທາງໜ້າທາງເນາະ ຮອດແດນຕິດກັບອັນຂອງຕູ້ພໍ່ນີ້ ມັນກໍມີຂອບເຂດຂອງມັນແລ້ວ ກໍໄດ້ແບ່ງກັນແລ້ວ ເວລານັ້ນ ມັນກໍມີອັນບົດບັນທຶກການຊື້ມູນ ມື້ນັ້ນຢູ່ເຮືອນນີ້ແຫຼະ ມີເອກະສານ ມີ ມີໝົດທຸກຄົນ ມັນຍັງຢູ່ໃນກັນ ເວົ້າຊື່ ແຕ່ວ່າຢ່າສູ່ໃຫ້ຜິດກັນ ແຕ່ບໍ່ຢາກໃຫ້ຜິດກັນ ມີແຕ່ວ່າ ໃຫ້ເວົ້າໃຫ້ເຂົ້າໃຈ ແຕ່ວ່າ ຕຸ້ຍ ມີໝົດເອກະສານ ມື້ນີ້ ສົມມຸດວ່າ ຜູ້ໃດ ໂອເຄ ລາວໃຫ້ເຈົ້າໄດ້ເທົ່ານີ້ກ່ອນ ສົມມຸດວ່າເນາະ ເຈົ້າເມືອໃຊ້ຈ່າຍເທົ່ານີ້ກ່ອນ ເດືອນນັ້ນ ມື້ໜ້າ ດຽວນີ້ມາຊິຊະເນາະ ເຂົ້າໃຈລະ ດຽວນີ້ວ່າເຮືອນບ້ານໃນບ້ານບໍ່ເວົ້າຊະ ໃນບ້ານກໍໃຫ້ເປັນຮັກສາໄວ້ ບໍ່ລະ ໃຫ້ນັ້ນຊະ ບໍ່ເວົ້ານັ້ນນະ ເວົ້າແຕ່ວ່າບ່ອນທາງໜ້ານີ້ ຕົວນັ້ນ 8 ເນາະ ຕົວ 8 ແມັດຫັ້ນ 8 ແມັດກັບ 30 ແມັດຫັ້ນນະ 30 ກວ່າແມັດ ບໍ່ 40 ແມັດຫັ້ນນະ ເທົ່ານັ້ນຊະ. ແລ້ວດຽວນີ້ນີ້ຖາມວ່າ ມັນຈຳເປັນຕ້ອງໄດ້ຂາຍ ຂາຍເພື່ອວ່າເອົາເງິນໄປໃຊ້ ອັນທີ່ວ່າມັນຕິດໜີ້ເຂົາຫັ້ນ ຕິດໜີ້ລັດຖະບານ ວ່າຊີ້ຊະ. ແລ້ວດຽວນີ້ ອີເຈມັນຊິຊື້ບໍ່ ຫຼືຜູ້ໃດຊິຊື້ກໍແລ້ວແຕ່ເນາະ. ຄັນຂາຍຜູ້ອື່ນລະຂາຍລາຄາເຂົາຂາຍມັນ ມັນກໍຂາຍ. ຄັນອີເກຊື້ ແນ່ນອນວ່າເຮົາກໍຕ້ອງໄດ້ຫຼຸດແຫຼະ ອັນນັ້ນເດ້. ຄັນບໍ່ແມ່ນວ່າເຂົາ ສົມມຸດລາຄາເຂົາ 100 ຊິໄປເອົາ 100 ມັນກໍບໍ່ໄດ້ເດ້ເນາະ. ແຕ່ວ່າໃຫ້ເຂົ້າໃຈວ່າດິນນີ້ ຄັນເສຍຕາດິນມາຈົນຮອດມື້ມາແບ່ງກັນໝົດ ບໍ່ມີຜູ້ໃດຊິມານັ້ນ ແມ່ນບໍ່? ກູເວົ້າ ແມ່ນບໍ່ຄຳ? ດິນໂຕນອກ ຄັນແມ່ນອີ່ແມ່ເສຍ ອີ່ແມ່ເສຍ ແມ່ເປັນຜູ້ເຮັດ ເສຍຫາກໍບຸນດຽວນີ້ນາ ກໍປັນກັນ ເອົາມາແຕ່ກີ້ພຸ້ນນາ ເອົາແຕ່ກີ້ອີ່ແມ່ເສຍ ລາວເຮັດນານີ້ ເຮັດນາແລ້ວເສຍ ກໍແມ່ ລາວເຮັດນາລາວກໍຕ້ອງໄດ້ເສຍອັນນັ້ນ ເສຍຄ່າເຂົ້ານັ້ນນະ ເສຍຄ່າເຂົ້ານາອັນນັ້ນນະ ເສຍຄ່າເຂົ້ານາຊື່ໆໄດ້ບໍ່? ມັນຄ່ານາໄດ້ ບໍ່ ຕາດິນຍັງ ເສຍພາສີທີ່ດິນມັນກັນ ເສຍນະ ແຕ່ລະປີ ໃບຕາດິນມັນກັນວິນາ ອັນນັ້ນເສຍເຂົ້າຄ່ານາຊື່ໆໄດ້ ເສຍຕາດິນແມ່ເສຍ ເສຍຈັ່ງໃດ ໃບຕາດິນ ໂຕນາໄດ້ແມ່ເສຍ ບັດນາບ່າວມັນກຳລັງນາບ່າວມາເສຍ ຈື່ຢູ່ ບໍ່ເວົ້າຊະນັ້ນນະ ມີແຕ່ການເຮັດເສຍໝົດແຫຼະ ທຸກດິນດອນທຸກຕອນນັ້ນນະ ການເສຍໝົດຜູ້ດຽວແຫຼະ. ອັນນີ້ເຮົາຕັດບົດເດີຊະ ອີ່ແມ່ເມືອງລາງລາວວ່າ ຕ້ອງໃຫ້ທ່ານເງິນອະທິບໍດີນີ້ຕ້ອງໃຫ້ລາວຫຼາຍ ເພາະວ່າລາວເສຍທີ່ດິນ ອີ່ແມ່ລາວວ່ານະ ລາວບໍ່ເຄີຍເອີ້ນນ້າບ່າວນີ້ ນ້າບ່າວເງິນຈັກເທື່ອ ທ່ານອະທິບໍດີນີ້ຕ້ອງໄດ້ໃຫ້ເພິ່ນຫຼາຍ ເພາະວ່າເພິ່ນເສຍທີ່ດິນ ອີ່ແມ່ລາວວ່າເດ້ນີ້ນະ. ກໍແມ່ນຄວາມໝົດນັ້ນແຫຼະ. ລາວເວົ້າເດ້ອັນນີ້ນະ ແຕ່ວ່າອີ່ແມ່ລາວເວົ້າເດ້ ເລື່ອງມະນຸດສະທຳ ເຮົາ ພໍ່ກໍບໍ່ເຮັດຈັ່ງຊັ້ນດອກ. ພໍ່ບໍ່ເຮັດນາ ພໍ່ນີ້ໄດ້ເສຍໄປແລ້ວ ມີແຕ່ວ່າເວົ້າດຽວນີ້ ເວົ້າເລື່ອງດິນໂຕນີ້ນີ້ ຖາມເຈ້ເບິ່ງ ໂຕຊິເອົາບໍ່ ຫຼືຄັນບໍ່ເອົາກໍຕ້ອງໄດ້ຂາຍເທົ່ານັ້ນນະ ເວົ້າສອງຕົນ. ໂຕນອກນາ ໂຕນາຫຼັກ 8 ນານອກນີ້ ນານອກເທົ່ານັ້ນ ເທົ່ານັ້ນດອກ ພໍໃຫ້ມັນໄດ້ເງິນເມືອ ພໍໄດ້ໄປແກ້ຄ່າດາວລົດເຂົາ ດາວ ດາວລົດດາວເຮືອນມັນ ດາວລົດດາວເຮືອນແລ້ວ ມັນກໍຕ້ອງໄດ້ເສຍໃຫ້ເຂົາ. ແຕ່ວ່າອັນຈຸດຍັງລວມຢູ່ນີ້ເດີ ຢູ່ນີ້ກໍໝົດທຸກຄົນເນາະ ຍັງແຕ່ນາໜອງເງິນ. ນາໜອງເງິນເປັນຂອງລວມເດ້ ຍັງເປັນຂອງລວມເດີ ນາໜອງເງິນເດີ ໃຫ້ຮັບຮູ້ນຳກັນ. ພໍ່ຕູ້ລາວກໍເວົ້າຢູ່ ຮອດຊຸມື້ນີ້ຂ້ອຍໄປເສຍພາສີແລ້ວ 300,000 ປາຍແຫຼະ. ພໍ່ຕູ້ລາວກໍວ່າ ທີ່ແລ້ວນີ້ ປັນເປັນລາວ ຄັນໄດ້ຂາຍແລ້ວລາວຊິແບ່ງໃຫ້ລູກໃຫ້ຫຼານເບິດທຸກຄົນ ລາວເວົ້າຢູ່ພໍ່ຕູ້ນະ. ສຸດແຕ່ກັນບອກໃຫ້ເຂົາມາຊື້ແລ້ວເຂົາ ມັນດິນຫຼາຍ ແຕ່ວ່າເວົ້າເລື່ອງ ເວົ້າເລື່ອງນາຫຼັກ 8 ນີ້ ນານອກນີ້ ມີແຕ່ວ່າ ວ່າກັນຈັ່ງໃດກໍວ່ານະ. ດຽວນີ້ນີ້ ຄັນວ່າຊິເກ່ຊິຊື້ນ້ອງໄດ້ ສົມມາພາຄວນກໍຊື້ມັນ ກໍລາຄາຄືກັນເວົ້ານະ ສົມມຸດລາຄາ 100 ອັດຕາວ່າ ໃຫ້ມັນໄດ້ 50 ຫຼື 60 ກໍໄດ້ ກໍຈຳເປັນກໍໄດ້ເອົາໃຫ້ກັນ ແຕ່ຊັ້ນນະ ກັນ ຄັນສົມມຸດວ່າຂາຍທາງນອກ 100 ເນາະ ຊິຊື້ມັນ 80 ກໍຊື້ ເພາະວ່າມັນບໍ່ມີ ມັນຈັ່ງໄດ້ມານີ້ນະ ເຂົາຊິຍຶດລົດຍຶດເຮືອນມັນ ເພິ່ນຕິດໜີ້ເຂົາຫຼາຍດຽວນີ້ນະ. ເພາະວ່າເນາະ ອັດຕາທີ່ດິນຢູ່ແຄມທາງຫຼວງນີ້ນະ ເຂົາຕີກະເລ່ໜຶ່ງກໍບໍ່ແພງປານໃດເດ້ ລາຄາລັດເດ້ ກໍໃຫ້ເຂົ້າໃຈແນວນັ້ນ ວ່າລະບຽບລັດເພິ່ນອອກມານະ ມັນ ເວົ້າໃຫ້ເຂົ້າໃຈແນວນັ້ນແຫຼະ ພໍໄດ້ຊ່ອຍມັນ ພໍໄດ້ເງິນເມືອ ນັ້ນນີ້ນະ ຄັນ ກໍດຽວນີ້ນີ້ ແຫຼະ ກໍປຸບປັບ ກໍປຸບປັບ ມັນກໍ ກໍບໍ່ແມ່ນປຸບປັບ ເພາະວ່າ ບໍ່ແມ່ນປຸບປັບ ມັນກໍ ເວົ້າໃຫ້ ຄັນວ່າຊິຊື້ມັນ ມັນກໍຊິຖ້າເອົາເງິນ ມັນບໍ່ມີເງິນ ມັນເມືອບໍ່ໄດ້ດຽວນີ້ນະ ອີ່ຕຸ້ຍມັນເມືອບໍ່ໄດ້ ເພາະວ່າເມືອນີ້ເຂົາກໍຊິຍຶດລົດມັນ. ດຽວນີ້ຖືກຈັກກະເລ່ກໍ ອາຊອຍ ມັນມີຢູ່ເດ້ ຢູ່ໃນໃບຕາດິນນັ້ນມີເດ້ ອັນນັ້ນກໍເບິ່ງຫັ້ນແຫຼະ. ຖືວ່າອາຊອຍກໍໄດ້ທໍ່ກັບໝູ່ລະ 4 ແມັດ ທັງໜ້າທັງຫຼັງເທົ່ານັ້ນ ບໍ່ຈັກແຫຼະ ທຸກຄົນຕ້ອງໄດ້ເທົ່ານັ້ນ ມີແຕ່ສອງຟາກກັນໄດ້ຫຼາຍກວ່າໝູ່ ຫຼາຍກວ່າໝູ່ລະແມ່ນຕູ້ຮັດໄດ້ຫຼາຍກວ່າໝູ່ ວ່າຈະເວົ້າແຈ້ງໆນັ້ນແຫຼະ ເພາະວ່າມື້ສຸດທ້າຍຍັງອີກສອງມື້ເຂົາຊິມາລົງທະບຽນ ທຳມະດາໝົດທຸກຄົນນັ້ນບອກວ່າໃຫ້ຊື້ ໃສ່ຊື່ພໍ່ນີ້ໝົດ ລາວບໍ່ຍອມ ຄັນບໍ່ຍອມລາວຊິບໍ່ໄດ້ຂຶ້ນມາສູ່ຄົນນະບາດນີ້ ພໍ່ກໍເລີຍວ່າໃສ່ຕູ້ຮັດ ໃສ່ຕູ້ຮັດຊະ ແລ້ວກໍໄປເວົ້ານຳໂຕແມ່ນບໍ່ ແມ່ນບໍ່ ໄປເວົ້ານຳໂຕໝົດ ແລ້ວໂຕມາເວົ້າແຕ່ລະ ຄັນວ່າຊັ້ນກໍ ເຈົ້າຜູ້ໃຫຍ່ເຈົ້າກໍຮັກສານຳຊະ ສຳລັບຂ້ອຍແທ້ບໍ່ມີບັນຫາແຫຼະ ເພິ່ນວ່າ. ໄອ້ໝົດລາວກໍເວົ້າຄືພໍ່ຕູ້ເງິນຢູ່ວ່າ ກັນເລື່ອງນັ້ນນະຄືກັນ ຮັກສາໃຫ້ໄວ້ສາວຊ້ອຍ ໄດ້ຍິນໄອ້ໝົດລາວວ່າ ຂອງຕູ້ຊ້ອຍຫັ້ນແມ່ນວ່າ ໃຫ້ຕູ້ຮັກຮັກສາໄວ້ໃຫ້ ບາງເທື່ອລາວມາ ເບິດນະ ເຮັດໜັງສືໄວ້ແລ້ວນະ ມີໜັງສືຄັກແນ່ ມີເອກະສານ ມີໜັງສືໄອ້ໝູລາວວ່ານະ ມີໜັງສືຄັກແນ່ແລ້ວ ມີໜັງສື ຕູ້ອັດລາວກໍຮັບຮູ້ແລ້ວວ່າ ຈັ່ງຊັ້ນຫັ້ນ ດິນນີ້ແມ່ນດິນຕູ້ຊ້ອຍ ແຕ່ວ່າບໍ່ແມ່ນຊິມາເວົ້າກັນຊະ ດຽວນີ້ໃຜກໍໃຫຍ່ໝົດທຸກຄົນແລ້ວ ບໍ່ແມ່ນເດັກນ້ອຍແລ້ວ ຄືກັນນີ້ກໍເຖົ້າແລ້ວ ກັນກໍບໍ່ຢາກໃຫ້ມີບັນຫາ ບໍ່ຢາກໃຫ້ມັນຄືຄອບຄົວອື່ນ ອັນນີ້ເຮົາກໍຮູ້ວ່າຂອງເຂົາ ຄັນຂອງເຂົາແລ້ວ ຄັນພວກໂຕຮັບຮູ້ວ່າແມ່ນຂອງອາຊ້ອຍແລ້ວ ຮັບຮູ້ ຄັນວ່າໂຕຢາກໄດ້ ໂຕຊິເອົາ ຄັນລາຄາເທົ່ານີ້ ແລ້ວຂ້ອຍລະມີເທົ່ານີ້ແຫຼະ ຊິໃຫ້ເທົ່ານີ້ ແຕ່ວ່າທາງນີ້ຊິໄປແກ້ໄດ້ບໍ່ ຄັນບໍ່ໄດ້ກໍຕ້ອງພະຍາຍາມຊອກຊ່ອຍກັນ ເວົ້າມັນແຈ້ງອັນນັ້ນໄດເນາະ. ກໍຄືມັນນັ້ນແຫຼະ ຄັນວ່າພວກໂຕເສຍຕາດິນ ພວກໂຕກໍເອົາໃຫ້ເຂົາເຊົ່າມາພຸ້ນນີ້ ຄັນມື້ໂຕເວົ້າມື້ນັ້ນ ໂຕກໍຫຼົງຊື່ໆ ຄັນບໍ່ຢາກເວົ້າດອກ ວ່າແມ່ເອົາໄປໝົດ ແມ່ມຶງມັນ ລາວຕາຍກ່ອນນະ ຟັງ ຢ່າທຸກຟ້າວຖຽງເທື່ອ ຟັງກ່ອນ ຄັນໂຕເປັນພະນັກງານ ໂຕຕ້ອງຮູ້ຈັກຄວາມ ວ່າມາໂລດ ໝາຍຄວາມວ່າດິນນັ້ນນະ ແຕ່ກ່ອນນະ ບັກນັ້ນມັນເຊົ່າຕາດິນຈີ່ ແມ່ມຶງເອົາໄປກິນໝົດແລ້ວ ລຽບຮ້ອຍໝົດແລ້ວ ແມ່ມຶງຕາຍແລ້ວ ຈົນພໍ່ມຶງຕາຍແລ້ວ ເຂົາຈຶ່ງຄ່ອຍມາເຊົ່າອັນລູກໄມ້ນີ້ ຊິເວົ້າໃຫ້ຟັງນະບ່າວ ທຸກເຊົ່າ ທຸກສິ່ງທຸກຢ່າງນະ ມື້ນີ້ວັນສິນເດີ ຈະຟັງເຮົາເວົ້າ ເຮົາບໍ່ເຄີຍເອົາເງິນເມຍມາກິນຈັກກີບ ເຮົາຊິເວົ້າຈະຟັງເດີ ຈະມາເຊົ່າຂາຍດິນຂາຍດອນນີ້ນະ ເຮົາຢາກບອກແລ້ວກໍບໍ່ຢາກໃຫ້ເວົ້າອີກ ເພາະລົດວີໂກ້ສີດຳນີ້ ຈະວ່າແມ່ນເງິນແມ່ເຮົາມາຊື້ ບໍ່ແມ່ນ ເງິນເຮົາຫາດ້ວຍໂຕເອງ ໃຜເວົ້າມຶງ? ມີ ເຮົາບໍ່ບອກວ່າຜູ້ໃດເວົ້າ ບອກມາໂລດວ່າຂ້ອຍເວົ້ານີ້ ຂ້ອຍຮູ້ຈັກ ເພາະວ່າດິນນີ້ເຊົ່າຂາຍດອກໄມ້ນີ້ ຫາກໍເຊົ່າ ຄືພໍ່ຕູ້ເວົ້າແທ້ ດິນເຊົ່າຂາຍດອກໄມ້ ຕູ້ຫັ້ນນີ້ລາວຕາຍແລ້ວ ຢຸດແປກ ແຕ່ວ່າຂ້ອຍບໍ່ໄດ້ເວົ້າວ່າລົດວີໂກ້ວ່າເງິນແມ່ຕູ້ ດິນນີ້ ຂ້ອຍວ່າແມ່ນລົດແມ່ຕູ້ວີໂກ້ນີ້ ຊື້ໃໝ່ນີ້ແມ່ນເງິນດິນແທ້ ເພາະວ່າພໍ່ຕູ້ເວົ້າວ່າ ວ່ານີ້ນະ ຂາຍລົດວີໂກ້ ເວົ້າມື້ນັ້ນນະ ບອກ ກູບໍ່ເວົ້າເລື່ອງວີໂກ້ວີເກ້ຫຍັງດອກ ນີ້ເວົ້າ ຂ້ອຍຊິເວົ້າ ຂ້ອຍຊິເວົ້າເບິດ ອັນໂຕເຊົ່າຂາຍດອກໄມ້ ກໍແມ່ນອີ່ກອດເປັນຜູ້ເອົາໄປໄວ້ເບກ ພໍໄດ້ໄປກິນເບິດ ຂ້ອຍບໍ່ໃຊ້ໄດ້ຫຍັງນະ ຂ້ອຍຊິເວົ້າ ຈັ່ງຊັ້ນ ຄັນມຶງເວົ້າຊັ້ນລະກໍແລ້ວ ເຊົາ ບໍ່ເວົ້າຕໍ່ ບໍ່ເວົ້າຕໍ່ ຄັນເຈົ້າວ່າແນວນັ້ນລະບໍ່ເວົ້າຕໍ່ ບໍ່ໄດ້ໃຊ້ໄດ້ອີ່ຫຍັງ ເພາະວ່າເຈົ້າເວົ້າມື້ນັ້ນວ່າເຈົ້າບໍ່ໄດ້ເອົາເງິນຄ່າເຊົ່າດິນ ກໍແມ່ນ ມັນເວົ້າຖືກແລ້ວ ເອົາ ແມ່ນບໍ່ ພໍ່ຕູ້ລາວເວົ້າ ຂ້ອຍບໍ່ໄດ້ ຂ້ອຍບໍ່ໄດ້ ກໍຊິເວົ້າມາກິນຂອງບໍ່ ຂ້ອຍບໍ່ໄດ້ກິນ ຂ້ອຍບໍ່ໄດ້ເອົາລາວມາກິນ ມຶງມາເວົ້າຖືກແລ້ວ ດຽວນີ້ກູເຂົ້າໃຈແລ້ວ ຄັນວ່າບັກອີ່ກອດ ບັກອັນນັ້ນກໍ ບັກເບເອົາໄປກິນກໍແລ້ວ ກໍແມ່ນ ບໍ່ແມ່ນມຶງ ກໍແມ່ນເຂົາເອົາໄປກິນ ກໍແມ່ນອັນນັ້ນແລ້ວລະ ຖືກລະ ຖືກລະ ກໍແມ່ນສູຕ້ອງຮັບຮູ້ວ່າກໍແມ່ນຄອບຄົວສູເອງນັ້ນແຫຼະເອົານະ ບໍ່ແມ່ນມຶງເອົາ ແຕ່ວ່າອີ່ກອດ ອີ່ນັ້ນມຶງເອົາ ກໍບັກນັ້ນເອົານັ້ນແຫຼະ ກໍແປວ່າເຊົ່າໃໝ່ ຈັ່ງຊັ້ນຈຶ່ງເວົ້າວ່າຄ່າເຊົ່າ ຄ່າເສຍຄ່າຕາດອກຕາດິນນັ້ນກໍແມ່ນ ເຈົ້າໄດ້ເງິນຄ່າເຊົ່າເດ້ ເຈົ້າກໍໄດ້ເສຍເນາະ ຄ່າເສຍຕາດິນນັ້ນນະ ທີ່ວ່າ ອັນນີ້ນີ້ ດິນນີ້ລະ ຂ້ອຍກໍໄດ້ເສຍຄ່າຕາດິນ ກໍແມ່ນເຈົ້າເສຍ ເພາະວ່າເຈົ້າກໍໄດ້ມີອັນຜົນປະໂຫຍດເດ້ ດິນນັ້ນເຈົ້າໃຫ້ເຂົາເຊົ່າ ຊິແມ່ນເອື້ອຍເຈົ້າ ຫຼືຊິນ້ອງເຈົ້າເອົາ ກໍແມ່ນໄດ້ ກໍເຈົ້າຕ້ອງໄດ້ໃຊ້ ກໍເຈົ້າຕ້ອງແມ່ນໄດ້ເສຍຄືເກົ່າ ອັນນັ້ນ ນີ້ເຮົາຊິຕັດບົດເດີ ພໍ່ຕູ້ ຄິດວ່ານານາແຮ່ນະ ໄອ້ໝູນລາວເສຍພາສີປີດຽວນະ ເຂົ້ານາລາວຍັງເອົາຂອງເຮົາເປົາໜຶ່ງ ເອົາ ຄິດວ່າລາວເສຍປີດຽວເດ້ ລາວຍັງເອົາ ເອົາ ເຮົາກໍໃຫ້ລາວ ເພາະວ່າລາວວ່າລາວເສຍຕາດິນ ເຮົາກໍບໍ່ໄດ້ ປີນີ້ລາວກໍເອົາອັນນັ້ນນະ ເຮົາກໍບໍ່ ກະຢ່າອັນນັ້ນ ຄັນວ່າລາວເສຍ ອັນນີ້ກໍແລ້ວໄປຊະ ອັນນີ້ນະ ບໍ່ເວົ້າແລ້ວ ໝາຍຄວາມວ່າຈັ່ງຊັ້ນຫັ້ນ ມັກບໍ່ມັກດິນນັ້ນ ມັນບໍ່ໄດ້ເປົ່າວ່າງຈັກເທື່ອ ມັນມີຄ່າເຊົ່າມາເລື້ອຍໆ ຕັ້ງແຕ່ນັ້ນນະ ຕັ້ງແຕ່ຫຼັງຈາກປັນແບ່ງປັນກັນມາ ມັນມີຄ່າເຊົ່າມາເລື້ອຍໆແຫຼະ ແລ້ວມັນກໍແມ່ນນັ້ນ ຈັກໜ້ອຍເຈົ້າຊິເວົ້າວ່າ ມັນມີລາຍຮັບມາ ມັນມີລາຍຮັບ ຊິວ່າແຕ່ຂ້ອຍເສຍຕາດິນເດ້ ຂ້ອຍເສຍແລ້ວເດ້ ອ້າວ ເຈົ້າມີລາຍຮັບເດ້ ເຈົ້າເວົ້າແຕ່ເກົ່າ ແຕ່ເກົ່ານະ ວ່າມີແຕ່ນ້າບ່າວເສຍ ກີ້ອີ່ແມ່ເສຍແຕ່ເກົ່າແຕ່ກີ້ພຸ້ນນະ ແຕ່ບໍ່ໄດ້ປັນກັນພຸ້ນຫັ້ນນະ ເຮົາເວົ້ານະ ກູນີ້ນະເປັນຜູ້ເສຍໝົດນະ ເພິ່ນເສຍ ລາວເສຍແຕ່ຄ່າເຂົ້ານາຫັ້ນ ແຕ່ກີ້ມັນເສຍສອງອັນເດີ ມຶງຊິເວົ້າຕົວະ ກູນີ້ນະເສຍໝົດນະ ເອກະສານທີ່ດິນຢູ່ໃນດິນນັ້ນມັນຢູ່ນຳກູໝົດນະ ໄດ້ກໍນະ ແມ່ນແທ້ ອີ່ແມ່ລາວກໍເວົ້າ ຄັນແມ່ນແບ່ງປັນນີ້ ພວກໂນ່ຕ້ອງໄດ້ຫຼາຍກວ່າໝູ່ ມັນເອົາລົດເອົາລູກເອົາຫຍັງມາເຮັດ ເສຍຄ່ານາຫັ້ນນະ ອັນນັ້ນລົດກູກໍໄປດຸດ ກູເອົາລົດໄປດຸດອີກນະ ລາວເວົ້າວ່າ ອີ່ແມ່ລາວເວົ້າອັນນີ້ນະ ພວກບັກໂນ່ມັນເອົາລົດມາດຸດມາໄຖນາໜອງເງິນຫັ້ນນະ ນານອກກໍດຸດຄືກັນ ມັນເປັນໂພນແຕ່ກີ້ນະ. ໂພນນະ ທາງໜ້ານະ ຢ່າງເຊັ່ນນັ້ນນະ. ພໍ່ກໍຂຸດຄືກັນ. ເອີ ກໍຂຸດ ຂຸດ ແລ້ວກໍຂຸດ ແລ້ວເຮັດນາ. ຜູ້ໃດເຮັດນາ ຂຸດເບິດນັ້ນແຫຼະ ຂຸດເບິດແຫຼະ. ພໍ່ມຶງຫາກມາເຮັດ ກູນີ້ກັບໄອ້ລຸງຈັນເຊີດນີ້ ພໍ່ອີນີ້ນີ້ ໄປຂຸດກັບພໍ່ຕູ້ນະ. ເອີ ເພາະວ່າຕູ້ສິດລາວເຮັດນາ ລາວຕ້ອງໄດ້ສັກໂພນ. ພໍ່ມຶງຫາກມາເຮັດນຳຫຼັງດອກ ຄັນຊິເວົ້ານະ ກໍໄດ້ເຮັດເບິດທຸກຄົນແຫຼະ ຜູ້ໃດໄປເຮັດນາໄດ້ເຮັດເບິດແຫຼະ. ໄອ້ຄູນກໍໄປເຮັດ 2 ປີບໍ່ ຄືປີໜຶ່ງ ເຮັດໝົດທຸກຄົນ ນານັ້ນຕ້ອງໄດ້ຂຸດເອົາໝົດແຫຼະ. ມັນເປັນໂພນເບິດ ເປັນໂພນໝົດ ຄ່ອຍຂຸດເອົາເທື່ອໜ້ອຍ ປີເທື່ອໜ້ອຍເນາະ ຄ່ອຍເປັນນານັ້ນນະ. ຈັ່ງຊັ້ນຈະມີແຕ່ວ່າ ດຽວນີ້ບໍ່ເວົ້າອັນອື່ນ ມີແຕ່ວ່າ ສຳລັບອັນຂອງໂຕນີ້ແຫຼະ ໂຕ 8 ແມັດທາງໜ້ານີ້ກັບທາງຍາວໄປຫັ້ນ ອັນນີ້ຈັ່ງໃດຕ້ອງໄດ້ຂາຍ ຂາຍເພື່ອວ່າເອົາເງິນໃຫ້ຕຸ້ຍນີ້ເມືອ. ແລ້ວມັນນີ້ມີແຕ່ວ່າເລື່ອງລາຄາຈັກໜ່ອຍ ເອີ້ນໄອ້ໂນ່ໃຫ້ແມ່ນ ເອົາລາຄາເຂົາ ບ້ານເມືອງເຂົາຊື້ກັນເທົ່າໃດ ແລ້ວກໍເວົ້າ. ຄັນວ່າເສຍດາຍ ບໍ່ຢາກເສຍມູນເສຍມັງຂອງພໍ່ຕູ້ແມ່ຕູ້ ເຮົາຢາກໄດ້ແຫຼະ ກໍເວົ້າກັນ ກໍຄືກັນ ຄືວ່າເປົ່າ ຄົ້ນຄວ້າຊອກເງິນແຫຼະ. ເອີ ກໍຊອກເງິນ ກໍຄົ້ນຄວ້າເວົ້າກັນ. ສົມມຸດວ່າລາຄາ 100 ກໍຊິໄດ້ຂາຍ 80 ບໍ 70 ກໍເວົ້າກັນ. ຄັນບໍ່ແມ່ນວ່າ 100 ກໍຕ້ອງຈ່າຍ 100 ແມ່ນບໍ່ ອີ່ຄຳ? ກໍທຳມະດາ ແນວຂາຍພີ່ນ້ອງມັນກໍຫຼຸດໜ້ອຍໜຶ່ງ. ມັນກໍຫຼຸດຫັ້ນແຫຼະ ຊິຫຼຸດໝ່ອງ 80 ວ່າຊັ້ນຊະ. ຈັ່ງຊັ້ນຫັ້ນລະ ກ່ອນອື່ນໝົດແຫຼະແມ່ນໃຫ້ຮັບຮູ້ ຄັນບໍ່ຮັບຮູ້ຢ່າເຮັດເດີ ໃຫ້ຄິດວ່າ ອັນພໍ່ຕູ້ແມ່ຕູ້ນີ້ຢູ່ນຳກູນີ້ ບໍ່ແມ່ນ ລາວບໍ່ໄດ້ຢູ່ເຮືອນຫຼັງນັ້ນໃດ ລາວໄປລາວກາຍມາຊື່ໆເດ້ ເຮືອນເກົ່າຫັ້ນແຫຼະ ຫາກຢູ່ແທ້ຢູ່ນີ້. ດຽວນີ້ນີ້ຫວາ? ໂອ້ ຍັງວ່າຢູ່ນີ້ຫວາ? ໂອ້ຍ ໂອ້ ກູບໍ່ມີຜິດຫຍັງນະ ບັດຜູ້ອື່ນຢູ່ອາເມລິກາຜິດນັ້ນຜິດນີ້ ຕົວຜິດອີ່ຫຍັງຕົວະ? ກໍແມ່ນນັ້ນລະ ກູບໍ່ຜິດຫຍັງ. ດຽວນີ້ເຮົາຢາກສະເໜີ ໂຕພູດ ໂຕໜອງເງິນ ໂຕໃນ ຢາກໃຫ້ນ້າບ່າວຂາຍຊະ ແລ້ວກໍປັນກັນໝົດຊະ ແລ້ວກໍພູດໃດທີ່ມີຂອງຕ່າງປະເທດ ໃຫ້ເຂົາເຈົ້າມາເອົາ. ອັນຂາຍໄປທີ່ມັນບໍ່ແມ່ນນ້າບ່າວຂາຍນະ ມຶງໄປຊອກຕ່າວຂາຍໂລດ. ເອີ ກໍຖາມນ້າບ່າວວ່າຊິຂາຍບໍ່ ວ່າຊິຕອນນີ້ ຂາຍ ຂາຍແລ້ວໄດ້ເງິນແລ້ວກໍຊິເຫັນໃຊ້ແດ່ ຊິຊະເນາະ. ເອີ ໂຕໜອງ ເອີ ກັບນີ້ກໍຄຳວ່າໂຕກໍລ້ຽວ ນ້າບ່າວເຮົາຊິສະເໜີເລີຍເນາະ. ມາ ຍົກ ຂ້ອຍເວົ້າກ່ອນ. ເອີ ໂຕໃດ ໂຕໃດກໍລ້ຽວ ເວົ້າກ່ອນ ເວົ້າກ່ອນ. ໂຕໜອງເງິນເຮົາຢາກສະເໜີນ້າບ່າວຂາຍຊະ ຄືແມ່ປຸ້ນວ່າມັນບໍ່ ເຮົາກໍໄປຊອກພຸ້ນ ແມ່ປຸ້ນກະເຈົ້າ ໃຜກະເຈົ້າ ມັນກໍຊິໄດ້ຂາຍ ທຸກຄົນກໍສູ້ຊອກ ໂຕໜອງເງິນນະ ໂຕໃນຫັ້ນນະ ໂຕແຄນທີ່ວ່າຕ້ອງຕັດເປັນຕອນເປັນຕອນກັນ ຂາຍໆ ແລ້ວເອີ້ນວ່າມີຜູ້ຕຸ້ຍກໍເອົາ ບຸດນາສາວຄຳກໍມາເອົາ ຜູ້ໃດກໍມາເອົາ ຕ່າງປະເທດກໍມາເອົາໝົດ ແລ້ວກໍ ດຽວນີ້ເດີ ໂຕໜອງເງິນວ່າຊິຊະ ແລ້ວກໍຂາຍ ວ່າຊິຊະ ເວົ້າມານີ້ຖືກ ເລື່ອງໜອງເງິນນີ້ເດີ ຂອງອີຕຸ້ຍມີກໍໃຫ້ມັນເອົາ. ຂ້ອຍຢາກຮູ້ວ່າ ວ່າຊິວ່າ ແຕ່ລະພູດນະ ຜູ້ໃດໄດ້ດິນແຕ່ລະຕອນ. ບໍ່ເວົ້າເທື່ອ ບໍ່ເວົ້າເທື່ອ ໂນ ໂນ ບໍ່ເວົ້ານະ. ໂຕໜອງເງິນນີ້ພໍ່ ພໍມີໝົດລະ ເອກະສານຢູ່ນຳພໍ່ໝົດລະ ມີແຕ່ວ່າດຽວນີ້ນີ້ ມີຜູ້ມາຊື້ບໍ່ເທົ່ານັ້ນແຫຼະ. ຫັ້ນແຫຼະ ກໍຍັງວ່າ ຄັນວ່າຕົກລົງຂາຍກັນ ຊອກຄົນມາຊື້. ບໍ່ ດຽວນີ້ເຂົາເຈົ້າກໍຈັ່ງ ພວກນີ້ກໍຢາກຮູ້ວ່າເຂົາເຈົ້າມີເທົ່າໃດນະພໍ່. ມັນມີບັນຊີແລ້ວນະ ບໍ່ຕ້ອງຍາກນະ. ບໍ່ ເຂົ້າໃຈເລື່ອງບັນຊີ. ບໍ່ ບໍ່ ໂນ ຟັງນະເວີຍ. ກັນບອກວ່າດຽວນີ້ກັນມີບັນຊີໝົດແລ້ວ ບໍ່ຮູ້ຈັກດອກ ຜູ້ນ້ອຍຜູ້ຫຼາຍຮູ້ຈັກ ພໍຮູ້ລະ. ລາງເທື່ອບາງຄົນຊິບໍ່ໄດ້ສ່ຳນັ້ນ ໜອງເງິນນີ້ນະ ບາງຄົນບໍ່ມີເລີຍ. ອັນນີ້ແຫຼະ ເຮົາຢາກໃຫ້ພໍ່ບອກຈຸດປະສົງໃຫ້ ບໍ່ ບໍ່ ກໍມີ ພໍ່ບໍ່ເວົ້າຫຍັງໝົດດຽວນີ້. ເອີ ຢາກເຂົ້າໃຈເດ້ ໃຫ້ເຂົ້າໃຈນະ ໃຫ້ເຂົ້າໃຈວ່າ ເຂົາເຈົ້າເຂົ້າໃຈຮູ້ວ່າ ແມ່ນໝົດທຸກຄົນຢູ່ ແຕ່ວ່າອາດຈະຜູ້ອື່ນນັ້ນໄດ້ຮ້ອຍ ໄດ້ໜ້ອຍໄດ້ຫຼາຍ. ເອີ ອາດ ແມ່ນ ເຮົາຈະໃຫ້ພໍ່ເວົ້າໃຫ້ ເວົ້າກໍເວົ້າຄືແນ່ ດຽວນີ້ນີ້ແລ້ວຕໍ່ກໍໃຫ້ມັນແລ້ວເປັນອັນແມ່. ຄັນປຶບ ຄັນວ່າໄດ້ຂາຍໝົດປຶບ ກູມາກາງໃຫ້ເບິ່ງໂລດ. ກາງໃຫ້ເບິ່ງໃຫ້ໝົດໂລດ ເອີ້ນມາຄືເກົ່າແຫຼະ ມາເບິ່ງໃຫ້ໂລດ ຄື ກໍແມ່ນຄວາມນຳບ່າວຫັ້ນລະ. ຜູ້ນີ້ໄດ້ເທົ່ານີ້ ເທົ່ານີ້ ເອີ ລາງຄົນອາດຊິບໍ່ໄດ້ຊ້ຳນະ ດຽວນີ້ນະ ເພາະວ່າລາຄາດິນເຈົ້າໄດ້ ເຈົ້າຢູ່ມັນລາຄາແພງເດ້. ບ່ອນເຂົາໄດ້ບໍ່ແພງເດ້ ເຫັນໄດ້ຊັ້ນນະ. ມັນມີລາຄານະ ຈັ່ງຊັ້ນ ບັດດຽວນີ້ຢາກຂາຍ ຜູ້ໃດຢູ່ນີ້ນະ ບໍ່ວ່າອີແປັກ ບໍ່ວ່າອີຄຳ ບໍ່ວ່າຕົວ ໄປຕ່າວໂລດ ໃຫ້ເຂົາມາຊື້ໂລດ ໜອງເງິນນັ້ນນະ ໃຫ້ຄົນມາຊອກໂລດ. ຊອກ ເຂົາຈະແບ່ງ ແບ່ງເທົ່າໃດກໍແບ່ງ ແບ່ງຂາຍກໍແບ່ງ ແບ່ງໂລດ. ອັນນັ້ນຊະ ອັນນັ້ນເປັນເລື່ອງທີສອງ. ເລື່ອງທີໜຶ່ງນີ້ແມ່ນວ່າຕ້ອງແກ້ດິນຂອງອາຊອຍຊະກ່ອນ. ບັນຫາເລື່ອງອາຊອຍເນາະ. ບັນຫາທີໜຶ່ງ ມຶງຈົດໄວ້ ມຶງຈົດໄປບັນທຶກໄວ້. ບັນທຶກອັນທີໜຶ່ງແມ່ນວ່າຕົກລົງຂາຍຫັ້ນແຫຼະ ໃຜຊິຊື້ກໍຊື້ ແລ້ວແຕ່ນັ້ນນະ. ຄືນານອກເນາະ. ນາຫຼັກ 8 ນັ້ນແຫຼະ. ນານອກ. ບໍ່ວ່ານານອກເວີຍ ນາຫຼັກ 8 ເວີຍ. ນາຂຽນນາຫຼັກ 8 ຊະ. ນາຫຼັກ 8. ນານອກຊະຕົວະ. ນອກ ບໍ່ແມ່ນນອກ ຫຼັກ 8. ນາຫຼັກ 8 ເລີຍ. ແຄມທາງຫຼັກ 8. ແຄມທາງຫຼັກ 8. ມັນນານອກຈັ່ງໃດນັ້ນນະ? ນອກຈາກນາໃນອອກມາ. ບໍ່ເວົ້າອັນນັ້ນນະ ໃນມັນຕ້ອງໄດ້ ວ່າຫຼັກ 8. ແຄມທາງຫຼວງ. ແຄມທາງຫຼວງຫັ້ນ ນັ້ນເນາະ. ຖືວ່າອັນນັ້ນນະ ແປວ່າອີເກນມັນກໍຮັບຮູ້ແລ້ວເດ້ວ່າເປັນຂອງອາຊອຍແລ້ວ. ມີແຕ່ວ່າເຮັດແນວໃດ ດຽວນີ້ເຮົາຊິໄດ້ຂາຍໃຫ້ເງິນອີຕຸ້ຍເທົ່ານັ້ນນະ ດຽວນີ້ນະ ແມ່ນບໍ່ ເກງວ່າບໍ່? ຄັນວ່າອີເກມັນມີເງິນບໍ່ພໍບໍ່ ຫຼືມັນໄປຊອກໄປຫາມັນໄດ້ເທົ່າໃດ ມັນສົມມຸດວ່າລາຄາ 100 ຊະ ມັນໂລດ ດຽວນີ້ຂາຍອີເກບໍ່ໄດ້ 100 ແລ້ວ ຕ້ອງໄດ້ 70 80 ແຕ່ອີເກຊະມີແຕ່ເງິນ 50 ມັນໃຫ້ກ່ອນ 50 ກໍເອົາໄປກ່ອນແຫຼະເວີຍ. ເຮັດຈັ່ງໃດຊັ້ນນະ? ຊິບີບກັນຊັ້ນມັນກໍບໍ່ໄດ້ເດ້ ກູເວົ້າຟັງບອກດຽວນີ້. ບໍ່ໃຫ້ບີບກັນ. ເຂົ້າໃຈທີ່ກູເວົ້ານີ້? ນາບ່າວເວົ້ານີ້ໝາຍຄວາມວ່າ ບໍ່ແມ່ນໃຫ້ຜູ້ໜຶ່ງເສຍຜົນປະໂຫຍດ ໃຫ້ຜູ້ໜຶ່ງໄດ້ຜົນປະໂຫຍດ ບໍ່ແມ່ນ ໄດ້ນຳກັນ ແມ່ນບໍ່? ຈັ່ງຊັ້ນແຫຼະ ຈຶ່ງວ່າປັນນີ້ມັນຕ້ອງຍາກ ຕ້ອງມານານແລ້ວນານຕົວເນາະ. ການເຮັດນີ້ທຳມະດາຫັ້ນ ຫຼາຍຄົນກໍວ່າ ເປັນຫຍັງເຈົ້າບໍ່ເອົາອັນນັ້ນທັນທາ ຂອງຜູ້ໃດກໍຢາກໄດ້ແລ້ວກໍເອົາຊະ. ແຕ່ມື້ໄປແບ່ງປັນກັນນະ ກູນະຍັງບໍ່ໄປຊັ້ນນະ ມຶງຈັກບໍ່ອີເກ ເພາະມັນຍາກຫຼາຍ ບໍ່ແມ່ນງ່າຍເດ້ ແມ່ນບໍ່? ກໍແມ່ນ. ເຫັນນາບ່າວໄປບໍ່? ນາບ່າວບໍ່ໄປແລ້ວ ນາບ່າວມີແຕ່ຂຽນໃຫ້ລະໄປປັນກັນພວກເຈົ້າ. ຊ້ຳບໍ່ໜຳບ່ອນຈົງບ່ອນທາງຫັ້ນ ບັກເບມັນກໍບໍ່ຕົງແມ່ນບໍ່? ແມ່ນບໍ່ໂນ? ບໍ່ທາງເໜືອ ບ່ອນສູ່ຂາຍຫັ້ນນະ ຈົງບົນທາງໄວ້ໄດ໋ ບົນທາງ.